ສະນະ ຫິມະຕົກເສັ້ນຫຼັງໜ້າບ້ານ ມັນເປັນນ້ຳແຂງຫັ້ນນະ ຕ້ອງເອົາອອກເດ້ ບໍ່ເອົາອອກພະລາດໄດ້ໝື່ນເດ້. ເອົ້າ ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ ສະຫວັດດີຄັບ Good morning. Bonjour. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ຂໍໂທດເດີ ຂໍແຫບໜ້ອຍໜຶ່ງ. ພີ່ນ້ອງ ເລື່ອງສົງຄາມອີຣານ ຈົນເຮັດໃຫ້ເຮົາລືມສົງຄາມຢູເຄຣນ. ຢູເຄຣນຕີແຕກ ຕີຊະນະຣັດເຊຍໄປເລື້ອຍໆ ຈັດການຣັດເຊຍໄປເລື້ອຍໆ ໃຊ້ໂດຣນ ໃຊ້ອາວຸດ ໃຊ້ຟລາມິງໂກ ໃຊ້ທະຫານໜ່ວຍລົບພິເສດ ໄລ່ລ່າຣັດເຊຍ ຍຶດໄປອີກ 19 ກິໂລແມັດກາເຣ ພີ່ນ້ອງ ຍຶດເຂົ້າໄປໃນເຂດຊາປາຣິເຊຍ ກາຍໂປກອບເຂົ້າໄປ ໄລ່ລ່າ ບາງຄັ້ງກໍໃສ່ໄຄຣເມຍ ບາງຄັ້ງກໍຍິງເຂົ້າໄປໃສ່ເມືອງຣັດເຊຍໂດຍຕົງ ທຳລາຍສາງນ້ຳມັນ ທຳລາຍຄັງອາວຸດ. ຣັດເຊຍໃນຕອນນີ້ແປວ່າຢູ່ບໍ່ໄດ້ກິນບໍ່ເປັນແລ້ວ ຢາກຈົບສົງຄາມແລ້ວ ແຕ່ວ່າໂດນັລ ທຣຳຍັງເມົານຳສົງຄາມອີຣານ ເລີຍບໍ່ມີການໄດ້ເວົ້າກັນ. ການຕໍ່ສາຍຈາກທຣຳ ຫຼື ຈາກປູຕິນຫາກັນນັ້ນ ທຣຳໂທຫາປູຕິນ ຫຼື ປູຕິນສົ່ງຫາທຣຳ ເຮົາກໍບໍ່ຮູ້ຕົວຈິງວ່າແມ່ນໃຜໂທຫາໃຜ. ແຕ່ວ່າທຣຳບອກວ່າໄດ້ລົມກັບປູຕິນ. ດັ່ງນັ້ນພີ່ນ້ອງ ທຣຳນີ້ມີຄວາມເດືອດຮ້ອນຫຍັງຈັ່ງຊິລົມຫາປູຕິນ? ເຮັດແນວໃດກໍຕາມພີ່ນ້ອງ ເຮົາເຂົ້າໃຈວ່າໃນເວລານີ້ ອາເມລິກາເຮັດສົງຄາມກັບອີຣານ ແມ່ນມີເຫດຜົນວ່າເປັນຫຍັງຈະເຮັດ. ໜຶ່ງ ອີຣານນີ້ລຸກລານປະເທດອື່ນ ຍິງໃສ່ອິດສະຣາເອນ ເຮັດສົງຄາມ proxy ໄປລຸກລານປະເທດເພື່ອນບ້ານ ແລ້ວກໍບອກວ່າຈະໃຫ້ອິດສະຣາເອນຫາຍສາບສູນໄປຈາກໂລກ. ພັນທະມິດອາເມລິກາກໍຄືອິດສະຣາເອນ ເຂົາຖິ້ມກັນບໍ່ໄດ້ ເຂົາປະກັນບໍ່ໄດ້ ເຂົາປົກປ້ອງກັນ ເຂົາສ້າງກັນມາ. ຄົນອາເມລິກາກັບຄົນອິດສະຣາເອນ ຄົນຢິວນີ້ ມັນເກືອບວ່າຖົງເງິນຖົງດຽວກັນ. ເພາະວ່າເສດຖີຢິວຢູ່ໃນອາເມລິກາ ກໍສະໜັບສະໜູນລັດຖະບານອາເມລິກາ ເປັນມະຫາເສດຖີ. ນອກຈາກນັ້ນແລ້ວພີ່ນ້ອງ ຄົນອີຣານທີ່ຢູ່ໃນລັດຖະບານທຣຳນີ້ເຕັມ ນັກສຶກສາ ປັນຍາຊົນ ພະນັກງານ ຄົນອີຣານພົ້ນທະເລ ຢູ່ໃນລັດຖະບານທຣຳນີ້ມີຕັ້ງຫຼວງຫຼາຍໃຜມາກ ມີທັງຍິງທັງຊາຍ ກາຍເປັນ influencer ຮຽກຮ້ອງໃຫ້ອາເມລິການີ້ເດັດຫົວບັກໂຄມານີ ບັກອາຍາໂຕລາຄາມາເນອີ. ແມ່ນຄົນອີຣານທົ່ວໂລກເຂົາຮຽກຮ້ອງ ແມ່ນການສະໜັບສະໜູນຄົນອີຣານ. ທີ່ຈິງແລ້ວພໍ່ໃຫຍ່ທຣຳນີ້ບໍ່ຢາກເຮັດດອກ. ອິດສະຣາເອນກໍມາບອກ, ຄົນອີຣານກໍມາບອກ, ນັກຊ່ຽວຊານຫຼາຍຄົນເຂົາມາບອກ, ຖ້າປ່ອຍໃຫ້ອີຣານມັນເຮັດແບບນີ້ ຖ້າມັນມີນິວເຄລຍແລ້ວ ເຈົ້າຈະແຕະມັນບໍ່ໄດ້ ເໝືອນດັ່ງເກົາຫຼີເໜືອ ຖ້າໄປແຕະກໍຢ້ານມັນໃຊ້ນິວເຄລຍ. ນີ້ ຄັນແມ່ນປະເທດທີ່ເຂົາມີມາລະຍາດທາງການເມືອງ ທາງການທະຫານນັ້ນນະ ເຂົາມີນິວເຄລຍແຕ່ເຂົາບໍ່ໃຊ້. ດັ່ງປະເທດຝຣັ່ງເສດ ປະເທດອັງກິດຈັ່ງຊີ້ນະ ກໍບໍ່ມີໃຜຢ້ານເຂົາ. ຊິຢ້ານຫຍັງ? ເຂົາບໍ່ໄດ້ຂົ່ມຂູ່ໃຜ ເຂົາບໍ່ໄດ້ເປັນນັກເລງ ເຂົາບໍ່ໄດ້ກ່າງ. ສະບາຍດີຈອນ. ດັ່ງນັ້ນ ປະເທດອີຣານນີ້ກັບເກົາຫຼີເໜືອນີ້ ມັນຂູ່ໝູ່ຢູ່ຕະຫຼອດເວລາ. ຖ້າມັນໃຊ້ນະ ມັນກໍເປັນອັນຕະລາຍຕໍ່ປະເທດໃກ້ໆຫັ້ນ ຄັນເຂົາບໍ່ມີ. ຊາອຸດີອາຣາເບຍກໍບໍ່ມີ ໂອມານກໍບໍ່ມີ ໂຄເວດກໍບໍ່ມີ ບາເຣນກໍບໍ່ມີ ກາຕາກໍບໍ່ມີນິວເຄລຍ. ແຕ່ວ່າອິດສະຣາແອນມີ. ແຕ່ເປັນຫຍັງເຂົາບໍ່ມາຂູ່ຜູ້ໃດ? ເຂົາເອົາໄວ້ປ້ອງກັນໂຕ ຖ້າຈຳເປັນເຂົາຈັ່ງໃຊ້. ນີ້ ອິດສະຣາແອນມີ ເປັນຫຍັງເຂົາມີແລ້ວມັນບໍ່ເປັນອັນຕະລາຍ? ເອົ້າ ເຂົາບໍ່ໄດ້ໄປຂູ່ຜູ້ໃດເດ້. ເຂົາບໍ່ໄດ້ໄປໃຊ້ເດ້. ເຫັນບໍ່? ແຕ່ເປັນຫຍັງອີຣານມີບໍ່ໄດ້? ມີໄດ້ຈັ່ງໃດ? ປະເທດເຈົ້າເປັນປະເທດນັກເລງ. ເຈົ້າໄປສະໜັບສະໜູນຮາມາສໃຫ້ທຳລາຍອິດສະຣາແອນ, ເຈົ້າໄປສະໜັບສະໜູນຮູຕີໃຫ້ທຳລາຍອິດສະຣາແອນ, ເຈົ້າໄປສະໜັບສະໜູນເລບານອນໃຫ້ທຳລາຍອິດສະຣາແອນ. ບາງຄົນກໍວ່າ pauvre Liban, pauvre Libanon, pauvre peuple libanais. ສົງສານປະເທດລີບາເນ. ສົງສານແນວໃດ? ເຈົ້າປ່ອຍໃຫ້ປະເທດເຈົ້າມີໂຈນ, ມີອັນຕະພານ, ຫາເຂັ່ນຂ້າແຕ່ປະເທດອື່ນ, ແຕ່ຢາກໄດ້ຄວາມສະຫງົບ. ໄປເຮັດກັບອິດສະຣາແອນ ເຂົາກໍຕອບໂຕ້ຄືນ. ທັງໆທີ່ຝຣັ່ງເສດກໍເປັນຜູ້ສະໜັບສະໜູນລັດຖະບານລີບັງ, ມີທະຫານປະຈຳການເພື່ອຮັກສາລີບັງ, ແຕ່ເປັນຫຍັງປ່ອຍໃຫ້ພວກຮາມາສ? ເປັນຫຍັງປ່ອຍໃຫ້ພວກເຮສໂບລາປະກອບອາວຸດ? ເປັນສອງລັດຖະບານ. ເຮສໂບລາມີອາວຸດ, ມີກອງທັບຢູ່ໃນປະເທດນັ້ນ. ມັນບໍ່ຢູ່ໃນກົດສາກົນແມ່ນແລ້ວ. ນີ້ ດັ່ງນັ້ນ ອີຣານເປັນອັນຕະລາຍ. ຖ້າມັນມີນິວເຄລຍນະ ໂລກນີ້ຈະເດືອດຮ້ອນກວ່ານັ້ນອີກ. ເພາະວ່າພວກນີ້ຫົວຮຸນແຮງ, ມັນເປັນເອັກສະເຕຣມິສ ພີ່ນ້ອງ. ປະຊາຊົນອີຣານກໍຍັງຢູ່ບໍ່ໄດ້. ຂະໜາດອອກມາປະທ້ວງ ບໍ່ພໍໃຈ, ປະທ້ວງຕໍ່ລັດຖະບານ, ບໍ່ມີປືນ, ອອກມາຕາມຖະໜົນ, ມັນຍິງຕາຍໄປແລ້ວ 30,000. ໂລກບໍ່ໄດ້ໃສ່ໃຈວ່າຄົນຕາຍ 30,000. ດຽວນີ້ໂລກສົນໃຈວ່າ ລັດຖະບານອີຣານ ຫຼື ພັກພວກຂອງລັດຖະບານຕາຍໄປ 1,000 ກວ່າຄົນນັ້ນ ເປັນເດືອດເປັນແຄ້ນຫຼາຍກວ່າປະຊາຊົນຕາຍ 30,000. ອອກມາເວົ້າ, ອອກມາວ່າ, ອອກມາປະຈານ, ອອກມາປະນາມ. ແຕ່ຕອນປະຊາຊົນຕາຍ 30,000 ລັດຖະບານໃດກໍມິດຢູ່ປານໝາ. ນີ້ ແມ້ແຕ່ສະຫະປະຊາຊາດກໍມິດຢູ່. ແຕ່ມາໃນມື້ນີ້ ສະຫະປະຊາຊາດໄດ້ລົງມະຕິປະນາມ ເປັນຄັ້ງທຳອິດທີ່ສະຫະປະຊາຊາດລົງມະຕິປະນາມອີຣານ, ລົງໂທດອີຣານ ເປັນຄັ້ງທຳອິດເນາະ. ຣັດເຊຍກັບຈີນບໍ່ອອກສຽງ. ເຈົ້າຄິດເບິ່ງດູ, ຣັດເຊຍກັບຈີນບໍ່ອອກສຽງ, ມັນເປັນໃຜ? ມັນເປັນຫຍັງ? ບໍ່ມີສຽງ, ບໍ່ມີຄຳເຫັນ, ບໍ່ມີຄອມເມັນ, ສະແດງວ່າມັນເປັນຮ່ວມມືກັບໂຈນ. ຣັດເຊຍກັບຈີນນະເປັນຕົວການຢູ່ແລ້ວ. ນີ້ ໂລກມັນບໍ່ຍຸຕິທຳ. ດັ່ງນັ້ນ ຂ້າພະເຈົ້າວ່າອາເມລິການີ້ ຖ້າຂ້າພະເຈົ້າເປັນປະທານາທິບໍດີທຣຳ ເປັນຫຍັງຈັ່ງບໍ່ເອົາກອງທະຫານເຂົ້າໄປບຸກ ໄປປົກປ້ອງຮອມຸສແຕ່ທຳອິດພຸ້ນ ກ່ອນຈະເຮັດສົງຄາມຫັ້ນນະ ປົກປ້ອງໄວ້ເລີຍ ຍຶດໄວ້ເລີຍ ຟາດປ້ອງກັນໂລດ. ເປັນຫຍັງບໍ່ເຮັດ? ມັນເປັນນະໂຍບາຍຂອງທຣຳ ທີ່ຈະດຶງໂລກນີ້ເຂົ້າມາມີສ່ວນກ່ຽວຂ້ອງ ເພາະວ່າໂລກນີ້ຢາກ isolate ຢາກ isolate ອາເມລິກາ. ຝຣັ່ງເສດ, ອັງກິດ, ຫຼາຍໆປະເທດ ແມ້ແຕ່ຕາເວັນອອກກາງກໍບໍ່ຢາກຮ່ວມມືກັບອາເມລິກາ. ຄັນເຂົາບໍ່ມີຜົນກະທົບ ເຂົາບໍ່ຢາກຮ່ວມມື. ໂດນັລ ທຣຳກໍເລີຍ ຊິປ່ອຍໃຫ້ມັນໄດ້ຊີມລົດກ່ອນ ໃຫ້ມັນຊີມລົດຊາດວ່າມັນເປັນຈັ່ງໃດ ອີຣານນີ້ນະ ໃຫ້ພວກທີ່ມັນນິຍົມອີຣານຫັ້ນໄດ້ຊີມລົດຊາດ. ສຸດທ້າຍກໍໄດ້ເຫັນອີ່ຫຼີ ພວກປະນາມແຕ່ອາເມລິກາບໍ່ຍອມປະນາມອີຣານ. ປາກົດວ່າໃນປະເທດໄທຕອນນີ້ມາຕັ້ງຄຳຖາມວ່າ ແໝ ຂະໜາດພວກເຮົານີ້ນະ ບໍ່ໄດ້ເຮັດຫຍັງນະ ທຸງອີຣານກໍໄປປິວສະບັດຢູ່ເຕຫະຣານພຸ້ນ. ຄົນໄທກໍໂຈມຕີອາເມລິກາ ແລະກໍເປັນປະຊາຊົນພົນລະເຮືອນອີກ ເຮືອກໍເຮືອຂົນສິນຄ້າ ຂົນແປ້ງນົວ ຂົນມາມ່າ ຂົນອາຫານການກິນ ຂົນເຄື່ອງແຫ້ງ ໄປຂາຍໃນປະເທດອິນເດຍ ໄປຂາຍໃນປະເທດອື່ນໆ ແຕ່ເປັນຫຍັງອີຣານຈະໄປຍິງ ທັງໆທີ່ຕິດທຸງໄທ ເຮືອນັ້ນກໍຊື່ວ່າເຮືອມາຢູຣີວ່າຊັ້ນ ເຮືອອີ່ຫຍັງ ນາຣີມາຢູຣີ ຕິດບາງກອກພາວເວີຢູ່ ກໍຍິງ. ດັ່ງນັ້ນຄົນໄທກໍຫຼາຍຄົນກໍບໍ່ພໍໃຈໄດ໋. ຂ້າພະເຈົ້າເອງກໍບໍ່ພໍໃຈ ບໍ່ພໍໃຈອີຣານນັ້ນໄປຍິງເຮືອໄທ. ເຮືອເຂົາເປັນເຮືອພົນລະເຮືອນ ເຂົາບໍ່ມີປືນ ເຂົາບໍ່ມີອາວຸດ ເຈົ້າຍິງເຮັດຫຍັງ? ເຈົ້າເປັນຫຍັງບໍ່ຍິງເຮືອອາເມລິກາພຸ້ນ ເຂົາມີອາວຸດ ມັນຍິງບໍ່ໄດ້. ກໍໄປຍິງເຮືອປະຊາຊົນ ເຮືອພົນລະເຮືອນ. ດັ່ງນັ້ນພີ່ນ້ອງ ແມ່ນແລ້ວ ມັນຢູ່ຝ່າຍດຽວກັນກັບຝ່າຍໂຈນຫຍັງວະ. ແຕ່ວ່າຣັດເຊຍໄປເຮັດເສິກກັບຢູເຄຣນ ບໍ່ມີໃຜປະຈານ ບໍ່ມີໃຜປະນາມ. ໃນປະເທດເອເຊຍນີ້ມີແຕ່ຍ້ອງຣັດເຊຍເບິດ ຕໍ່ຕ້ານອາເມລິກາເບິດ ວ່າທັງໆອາເມລິກາບໍ່ໄດ້ໄປເຮັດຫຍັງ ທະຫານກໍບໍ່ໄດ້ເອົາເຂົ້າໄປ ມີແຕ່ຊ່ອຍອາວຸດ. ບໍ່ມີໃຜປະນາມຣັດເຊຍ. ບາດນີ້ບາດອາເມລິກາໄປເຮັດກັບອັນນີ້ ທັງໆທີ່ວ່າອີຣານນັ້ນຍິງປືນໃສ່ອິດສະຣາແອນ ສົ່ງພວກຮາມາສໄປທຳລາຍອິດສະຣາແອນ. ແຕ່ວ່າຖືກໂຈມຕີຢ່າງດຸເດືອດທົ່ວໂລກ ທັງຝຣັ່ງ ທັງຜູ້ໃດ ທັງຝ່າຍຄ້ານ ທັງຝ່າຍບໍ່ເຫັນດີນຳ ຕໍ່ຕ້ານອາເມລິກາຢ່າງໃຫຍ່ ເອົາແບບຫົວເດັດຕີນຂາດ ເອົາແບບບໍ່ມື່ນຫູມື່ນຕາ. ນີ້ ເຫັນແລ້ວບໍ່? ເຮົາເຫັນຄວາມບໍ່ຍຸຕິທຳແລ້ວບໍ່? ເຮົາເຫັນໂລກມັນອຽງ ມັນລຳອຽງແລ້ວບໍ່? ນີ້ ດັ່ງນັ້ນອາເມລິການີ້ ຖ້າຂ້າພະເຈົ້າເປັນພໍ່ໃຫຍ່ທຳນີ້ນະ ຂ້າພະເຈົ້າຊິເອົາໃຫ້ມັນແລ້ວ ເອົາແບບຍືດໆ ຖະຫຼົ່ມໄປເລື້ອຍໆ ຈັກເດືອນໜຶ່ງ ຈັດໄປອີກຈັກເດືອນໜຶ່ງ. ໃນຂ້າພະເຈົ້າເວົ້າວ່າໃຫ້ອີກ 2 ທິດຫັ້ນນະ ຍັງ 10 ວັນນັ້ນ ດຽວນີ້ຍັງ 9 ວັນບາດນີ້. ຄຳເວົ້າຂອງຂ້າພະເຈົ້າວ່າສົງຄາມຈະຢຸດໃນ 9 ວັນ ມັນຈະຈິງຫຼືບໍ່ຈິງອີກ 9 ວັນ ຂ້າພະເຈົ້າເດົາເດ້ ໃນ 9 ວັນຈະຢຸດ. ເຫດຜົນຈະຢຸດນັ້ນ ຂ້າພະເຈົ້າຊິບອກທີຫຼັງ. ເປັນຫຍັງຈຶ່ງຢຸດກ່ອນກຳນົດ? ໄດ້ໄປທຳລາຍບັງເກີມັນແລ້ວ ທຳລາຍທະຫານມັນແລ້ວ ແລ້ວຈະຍຶດ ຖ້າຈະຍຶດກໍແມ່ນຍຶດເກາະຄາກໄອແລນ. ຄາກໄອແລນນີ້ເປັນເກາະທີ່ອາເມລິກາລົງທຶນສ້າງບ່ອນສົ່ງນ້ຳ